ສະບາຍດີພີ່ນ້ອງ, ມື້ນີ້ກໍມາພົບມາພໍ້ກັບສາວລາວ ເຈນສີດາ ເຈນສີດາສາວລາວ. ກໍຕໍ່ຈາກຄລິບທີ່ເຮົາໄປຫົດຜັກ ກະມາເບິ່ງກັນເລີຍວ່າ ກັບການຂົ້ວຊີ້ນງົວຂອງເຮົາຊິເປັນແນວໃດ ກະໄປເບິ່ງກັນເລີຍ. ດຽວມາເບິ່ງວັດຖຸດິບວ່າເຮົາມີຫຍັງແດ່ ກໍຄືມີຊີ້ນງົວ ມີຕົ້ນຫອມ ມີພິກ ແລ້ວກະມີຜັກອີ່ຕູ່ ແລ້ວກະຜັກບົ່ວ ຫຼືວ່າຕົ້ນຫອມນີ້ແຫຼະ ແລ້ວກະຫົວສີໄຄທຸກຄົນ ແລ້ວກະນີ້ ຮ້ອນໆເລີຍ. ອັນນີ້ຄືແບບຂົ້ວພິກ ນີ້ ຂົ້ວພິກໄດ້ທີ່ແລ້ວກໍໃສ່ຫົວ ບໍ່ແມ່ນຫົວເດີທຸກຄົນ ອັນນີ້ຄືຫົວສີໄຄນັ້ນແຫຼະ ກໍແມ່ນລະ ຫົວສີໄຄລົງໄປເລີຍ. ໃສ່ແລ້ວກໍຄົນເລີຍ ຄົນເລີຍ ມັນເຂົ້າກັນ. ປາດ ສີສັນຄືຊິຈັດຈ້ານ. ໃສ່ຫົວສີໄຄລົງໄປແລ້ວ ໃສ່ຫົວສີໄຄແລ້ວກໍຕ້ອງໃສ່ອັນນີ້ທຸກຄົນ ຕົ້ນຫອມ ຫົວຫອມນີ້ແຫຼະ ແລ້ວກໍຄົນເລີຍ ໃຫ້ມັນເຂົ້າກັນເລີຍ. ແລ້ວກໍພິກຫັ້ນ ພິກຊອຍ ໃສ່ລົງໄປ ຄົນໃຫ້ມັນເຂົ້າກັນ. ຂົ້ວຊີ້ນງົວເດີທຸກຄົນເດີ ແບບ ເບິ່ງສີສັນແບບຈັດຈ້ານໂຄດເລີຍ. ອັນນີ້ຄືເຄື່ອງປຸງກໍບໍ່ມີຫຍັງຫຼາຍ ມີເກືອ ແປ້ງນົວ ແລ້ວກະເຮົາກໍຊິຕື່ມນ້ຳປາໃສ່ນຳຫຼັງເນາະທຸກຄົນ. ອັນນີ້ເຄື່ອງປຸງຂອງເຮົາກໍຍຸບໄດ້ທີ່ແລ້ວທຸກຄົນ ກໍຕ້ອງໃສ່ເນື້ອລົງໄປໂລດ ເນື້ອງົວ. ອຸ້ຍ ນີ້ ຕອນນີ້ກໍໃສ່ເນື້ອງົວຂອງເຮົາລົງໄປແລ້ວ ຄົນເລີຍໃຫ້ມັນເຂົ້າກັນທຸກຄົນ. ປາດ ຝັ່ງບໍ່ໂຟກັສ ນີ້ ຄົນເລີຍໃຫ້ມັນເຂົ້າກັນເລີຍ. ປາດ ນີ້ ນີ້ ຖ້າທຸກຄົນເອົາມາຢູ່ນີ້ ຄືຫອມແຮງ ຫອມຫົວສີໄຄແຮງທຸກຄົນ. ປາດ ນີ້ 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 ຕອນນີ້ກໍຂົ້ວແບບໃກ້ຊິສຸກແລ້ວທຸກຄົນນີ້. ສີສັນ ສີສັນເປັນຕາກິນໂຄດໆເລີຍ. ເໝາະກັບຟົດເດີ ຕາຟົດກ່ອນ. ດຽວເຮົາຄົນຖ່ານກ່ອນ ເພື່ອໃຫ້ມັນສຸກງ່າຍຂຶ້ນ. ຫອມແຮງທຸກຄົນ ຖ້າທຸກຄົນແບບວ່າ ຫອມ ຫອມບັກຄັກເລີຍ. ຕອນນີ້ເຮົາກໍໃສ່ນ້ຳຫຼາຍທຸກຄົນ ດຽວມາໃສ່ຜັກກັນເລີຍ. ຜັກກໍ ໂອ້ຍ ໜ້າອະລ່ອຍເລີຍທຸກຄົນ. ນີ້ ນີ້ ໃສ່ໝົດເລີຍທຸກຄົນ ມັນຈັ່ງໄດ້ແຊບ. ນີ້ ໜ້າຕາກໍເປັນປະມານນີ້ເລີຍ. ໃສ່ຜັກແລ້ວທຸກຄົນກໍຄົນອີກນີ້ລະ ໃສ່ແລ້ວ ຫອມແລ້ວຫອມອີກທຸກຄົນ ຫອມຫົວສີໄຄແລ້ວກໍຍັງຫອມຜັກບົ່ວ ຫຼືວ່າຜັກຕົ້ນຫອມຂອງເຮົານັ້ນເອງ ຫອມແລ້ວຫອມອີກທຸກຄົນ. ນີ້ ຄົນເລີຍໃຫ້ມັນເຂົ້າກັນ ໃຫ້ມັນຍຸບ. ຂົ້ວຊີ້ນງົວແບບຈຸໆ ຜັກແບບ ໂອ້ໂຫ ແໜ້ນໆເລີຍທຸກຄົນ. ນີ້ ມັນຊິຄ້າຍຄືແກງເລີຍທຸກຄົນ. ນີ້ ນີ້ໆ ປາດ ຕາກິນຢູ່ເດີ. ປາດ ຕອນນີ້ກໍຄືແບບ ໂອ້ໂຫ ຫອມແຮງ ຜັກກໍຍຸບແລ້ວທຸກຄົນ. ດຽວເຮົາມາຊິມກັນເລີຍ ເພາະວ່າມັນກະສຸກແລ້ວເນາະ. ດຽວເຮົາກໍຊິປຸງແລ້ວ. ປາດ ເປັນຕາກິນຢູ່ເດີ ນີ້ເດີ ນີ້ ນີ້ໆ ດຽວຕັກໃຫ້ເບິ່ງ. ປາດ ນີ້ ເປັນຕາຢາກກິນກັບເຂົ້າສວຍຮ້ອນໆ ແຕ່ຖ້າມີແຕ່ເຂົ້າໜຽວກໍແຊບຄືກັນເນາະ. ນີ້ ດຽວມາຊິມກັນເລີຍ. ດຽວຕັກກ່ອນ. ນີ້ ນີ້ ດຽວເຮົາມາຊິມກັນເລີຍທຸກຄົນ. ແຊບເລີຍທຸກຄົນ ແຊບພໍດີເລີຍ. ນີ້ ໜ້າຕາຄືແບບ ໂອ້ ໄດ້ຢູ່ເດີ ໜ້າຕາເດີ. ນີ້ ໃຫ້ຮ້ອນໆເລີຍທຸກຄົນ. ກະສຳລັບ ໃຜມັກຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຈັນສີດາເຮັດຄລິບຕໍ່ໆໄປ. ສຳລັບຄລິບນີ້ ບາຍບາຍ.